ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ ມື້ນີ້ພໍດີມາຖຽງນາຜູ້ສາວຕູ້ພາຍນະທຸກຄົນເອີຍ. ຕູ້ພາຍກໍມາຖ້າຜູ້ສາວຢູ່ຖຽງນາ ນາກໍ ອັນເຫັນຂາວໆນີ້ບໍ່ແມ່ນນ້ຳນະທຸກຄົນ ອັນນີ້ດິນຊາຍ. ຄັນຝົນບໍ່ຕົກໃສ່ນີ້ຄືຊິມັບເລີຍເນາະເຈ້ເນາະ. ຈັ່ງລຽບຮ້ອຍຢູ່. ພາທຸກຄົນໄປເບິ່ງ ເພິ່ນຊິ ຜູ້ສາວເພິ່ນຊິມາພໍ້ບໍ່ ຫຼືຈັ່ງໃດ ຈັ່ງວ່າ ຈັກວ່າຊິລອຍໄປນຳຜູ້ບ່າວແລ້ວບໍ່ຈັກ. ຢ້ານນັ້ນຜູ້ບ່າວມາເມື່ອຫ້າມື້ນັ້ນເນາະ ຜູ້ບ່າວພະຍາຍ່ອຍເນາະ. ຈ່າຍພະຍາແທ້ ພະຍາວ່າຜູ້ບ່າວກໍໄດ້ ໂອ້ ໂພດໂພຫຍັງວ່າ. ຜູ້ສາວຈົນບໍ່ມີບ່ອນເວົ້າບ່ອນວ່າເລີຍ. ໄປເບິ່ງ. ໂອ້ ທາງໃດໂທ? ທາງບ້ານຂ້ອຍເອງ. ແຕ່ພໍ່ຈະທ່ຽວມາດຸແລ້ວ ຜູ້ບ່າວນະພໍ່ໃຫຍ່ ຜູ້ບ່າວຫັ້ນແຫຼະ. ເອີ ຜູ້ບ່າວກໍເຂົາມີເມຍແລ້ວກໍບໍ່ເອົານຳ. ເອົາແລ້ວ ຈະມາຫຼົງມັກຜົວເຂົາບາດ ອັນນັ້ນລະ ຈະມາຫຼົງມັກຜົວເຂົາ. ບໍ່ ບັດຕູ້ພາຍບໍ່ມີອັນລູກມີເມຍພັດ ນ້ອຍພັດອົກຫັກ ຕາບອດອີກ. ບໍ່ອົກຫັກຕາບອດນະ ຄືເມືອລະບໍ່ກິນ ຈະເຫັນບໍ່ ບໍ່ໂກ້ເພິ່ນຄື ຜູ້ບ່າວ ຜູ້ບ່າວລາວຫັ້ນແຫຼະ ຜູ້ບ່າວຕາບອດ. ລາວກາຍ ຂ້ອຍຫຼຽວເຫັນ. ອັນລະຜູ້ ອັນນັ້ນຄືບໍ່ເອົາອັນນີ້ ຄືບໍ່ເອົາຂະໜົມເພິ່ນເມືອໄປເລີຍ ຫຼານກໍໄດ້ ຖິ້ມໄວ້ໃນບັນໄດນະ ເພິ່ນລົງໄປເລີຍ. ນັ້ນເດ້ ອີນາງບໍ່ກິນບໍ່ຂະໜົມນີ້ບໍ່? ຢ່າລືມເລີຍ ຫາລືມເລີຍ ໄດ້ໂທລະສັບເລີຍລືມ. ອ້າວ ບໍ່ກິນບໍ່? ບໍ່ກິນນະ. ເອີ ບໍ່ກິນແລ້ວແມ່ຈະກິນອີກ. ກິນໂລດ ຍ້ອນ ເສຍດາຍ. ໂອ້ ຄິດຮອດກໍຄິດຮອດ ຈະເປັນຫຍັງ ຄຳບໍ່ຊົນແຫຼະເນາະ. ບໍ່ນະ ເຮົາບໍ່ໄດ້ຄິດຮອດນຳ ເຂົາກໍບໍ່ຊົນເຮົານະ ເຂົາກໍຖາມເຮົາກໍຈາເລີຍ. ຢ່າແລ້ວ ບໍ່ຄິດຮອດອັນຜູ້ບ່າວອັນນັ້ນ ອັນຕາບອດຄືເກົ່າ. ນີ້ແມ່ໃຫຍ່ນີ້ແຫຼະ ລາວວ່າອົກຫັກໂຫຼ ຕາຈົນບອດ ຈົນບໍ່ເຫັນຮອດຫູເທື່ອ. ມັນເປັນຊາກກະດູກ. ເອົາແທ້ອີ່ຫຼີລະ ຖາມລາວເວົ້ານີ້ເນາະ. ເພາະລາວເວົ້າເອງ. ອໍ ປະສາດບັງຕາໄດ້ເຈົ້າ ມັນຂຶ້ນແຮງເດ້. ຂຶ້ນ ມັນກໍຍາກແບບນີ້ແລ້ວເຈົ້າ. ມັນຍາກ ຍາກ ອັນບໍ່ຮີດນີ້ຍາກ ແລ້ວຈົນວ່າເຮັດໃຫ້ອັນບໍ່ໄດ້ຜົວຈັກເທື່ອນີ້ໄດ້ແມ່ໃຫຍ່ ຍ້ອນຮີດນີ້ບໍ? ຍ້ອນຢູ່ລາວນີ້ກໍໄດ້ເວົ້ານີ້ ຂ້ອຍກໍຊິອຶຍກັນແລ້ວເນາະ. ພັດໃຫ້ເຂົາໄດ້ເອົາງົວໄປໃຫ້ທາງເຮືອນ ໃຫ້ເຂີຍເອົາງົວຈ້ຳໄອ້ນາຍນີ້ລົງອີກ ໄປແຕ່ງອີກບາດ ເອົາໄປໃຫ້ແມ່ຍ່າຂ້ອຍ ແລ້ວກໍມາແຕ່ງຢູ່ເຮືອນຂ້ອຍເລີຍ ທັງແຕ່ງ ມາຊິແຕ່ງຢູ່ນີ້ແລ້ວ ມາເອົາກັນພຸ້ນແຫຼະ ເຮົາຄິດໄດ້ໃຊ້ດີ. ແຕ່ວ່າເວົ້າພື້ນວ່າຊິເອົາປຶບເລີຍ ງົວນີ້ຕ້ອງເອົາມາໃຫ້ທາງນີ້ກ່ອນໂລດ. ທາງນີ້ແລ້ວກໍເປັນໄພ້ເພິ່ນ. ນັ້ນແຫຼະ ຜູ້ບ່າວລາວຈະຫັກປຶກ. ບໍ່ ມັນກະ ຄັນວ່າ ເປັນສອງຕັ້ງເຂົາເຈົ້າ ງົວນັ້ນນ້ອຍໃຫຍ່ໄປໄດ້ກໍໄດ້ບໍ່ ຫຼືວ່າແນວໃດ? ນ້ອຍນີ້ແຫຼະ ບໍ່ວ່າບໍ່ໃຫຍ່ ຄັນໜ້າທີ່ ເອົ້າ ຖ້າເຮົາກິນອັນນີ້ແຫຼະ. ກິນດອງນີ້ແຫຼະ. ຄັນວ່າຄືຜູ້ນີ້ເວົ້າເກັ່ງໆເນາະ ເອົາໄປ ແລ້ວຈະຈ້ຳກໍຈ້ຳເດີ ເຈົ້າຂ້ອຍຊິເອົາໄດ້ຜົວ. ຄັນໜ້າມູນກໍປັດເອົາເບິດແຫຼະ. ເອົາໄດ້ກໍຢ່າເພິ່ນວ່າເຈົ້າຢູ່ນຳຂ້ອຍ ໄປໃສກໍເຈົ້າບອກ ກໍເຈົ້າບອກ. ອ້າວ ກໍບອກ ຢູ່ກໍຢູ່. ໂອ້ ເພາະວ່ານີ້ ເຈົ້າຂໍແລ້ວ ເຈົ້າວ່າຍັງບໍ່ໄດ້ອອກແຕ່ຜີແມ່ນບໍ່? ແມ່ນ ຍັງບໍ່ໄດ້ອອກແຕ່ຜີແລ້ວ ຜົວເຮົາຕາຍແລ້ວ ເຂົາບໍ່ໄດ້ສົ່ງເມືອ ເຂົາຢູ່ນຳລູກ. ໂອ້ ເພິ່ນວ່າ ລູກກໍມີຜູ້ໜຶ່ງ ບໍ່ສົ່ງນະ ກໍເວົ້າຄືຂ້ອຍ ນາກໍປັດນຳເບິດ ລູກກໍມີແຫຼະ. ນາກຢູ່ໃນບ່ອນເພິ່ນແຮງມາປັດນະ ລູກຫຼານກໍມີ. ມັນຊ້ຳສົ່ງໄດ້ອັນນະ. ເອົ້າ ເຈົ້າຊິເວົ້າໄດ້ ໜ້າທອງມືນີ້ກໍມາປັດເອົາ. ໂອ້ ລາວກໍມັນມີລູກບາດນີ້. ຂ້ອຍນີ້ໄດ້ກໍຢ່າໄດ້ ບໍ່ເຈົ້າບໍ່ຈະໃຫ້ໄດ້ກໍຢ່າໄດ້ ຫຼານເຈົ້າເນາະ ຂ້ອຍນີ້ຊິໄປບ່ອນໃໝ່ໄດ້. ເອົາບໍ່ ເຮົາຊິເຮັດແນວໃດແມ່ນບໍ່? ເວົ້າແນວບໍ່ຖືກ ຂ້ອຍກໍບໍ່ພ້ອມດອກ. ເອົ້າ ອັນນີ້ເພາະວ່າອັນນັ້ນເນາະ. ໂອ້ ບໍ່ຊິເອົາຜົວບັດໃຫ້ອັນນັ້ນ ທັງອັນຜົວໃໝ່ນີ້ ເອົາງົວມາຈ້ຳ ເອົາມາຈ້ຳ ມາໃຫ້ທັງອັນເຮືອນເກົ່າ ເຮືອນອັນນີ້ເນາະ. ເອີ ເຮືອນຜົວເກົ່າ ເຮືອນຜົວເກົ່າ ເຮືອນແມ່ຍ່າ ເຮືອນແມ່ຍ່າ. ປ້າ ຕົວນີ້ແຫຼະເນາະ ຕົວເຂົາອັນເຂົາຍັງຍອມແມ່ນບໍ່? ເຂົາຈັ່ງມາມັງ ເອີ ກໍຈ້ຳອອກແລ້ວ ຄັນເຈົ້າຈະເອົາຖືກກໍໄດ້ ເຂົາຂອບຜີເຂົາ. ໂອ້ ຜູ້ນີ້ເຂົາບໍ່ໄດ້ວົນນະ ເຂົາບໍ່ໄດ້ເຂົ້າຜີນີ້ ໄປເຂົ້າຜີຜູ້ອື່ນ. ອໍ ເຂົາກໍເວົ້າແນວນີ້ ບໍ່ໄດ້ຍາກປານໃດ ມີຊິເອົາໂຕໃຫຍ່ແລ້ວ. ໂອ້ ຊ່ຳກໍຊ່ຳໄດ້ຊ່ຳນີ້ແລ້ວ. ເຂົາເຮັດຮີດນະ ເຂົາລະຄ້ານຈະພັງແນວນັ້ນເນາະ. ເຂົາຄ້ານບໍ່ກະ ຖ້າວ່າຄັນບໍ່ອັນນັ້ນກະພໍເສຍຢູ່. ແມ່ຊິເວົ້າປານນີ້ກໍຊິວ່າເພິ່ນໃຫ້ພັງ. ເອີ ບ້ານນອນພໍ່ອີ່ທວນວ່າ ຄັນເຈົ້າຕົກລົງເອົາ ຂ້ອຍບໍ່ຢ້ານລະວ່າ. ເອີ ແມ່ນ ນັ້ນແຫຼະລາວວ່າ. ບໍ່ ອັນນີ້ມັນກໍຂຶ້ນຢູ່ກັບອັນ ຢ້ານຜູ້ລາວລົມ ຢ້ານເຂົາບໍ່ມັກລາວ. ຖ້າວ່າງົວ ເພາະວ່າງົວສ່ຳໃດກໍໄດ້ ງົວນ້ອຍໆກໍໄດ້ ຢ້ານເຂົາຊິໄດ້ ຢ້ານເຂົາບໍ່ຢາກເອົາເນາະ ຢ້ານເຂົາເວົ້າ ເຂົາຢາກເອົາບໍ່ ເຂົາຊິຢ້ານ ຢ້ານໂຕລະລ້ານລະໄດ້ນີ້ກໍໄດ້ຫັ້ນນະ. ແຕ່ໝົດອີ່ແມ່ບັກໃຫຍ່ກໍຍັງມີແຕ່ໂຕໜຶ່ງ 2 ລ້ານປາຍໜຶ່ງ. ເຂົາບໍ່ຢ້ານລະວ່າ. ຊິກິນບໍ່ ສອງເທື່ອກໍກິນ ເຂົາບໍ່ຢ້ານລະ ຄັນເຈົ້າຕົກລົງເອົາຂ້ອຍລະວ່າ. ເຈົ້າພັດບໍ່ມັກບໍ່? ຂ້ອຍພັດບໍ່ມັກ. ເປັນໄດ້ຍັງບໍ່ມັກ. ເອົາຈັກແຫຼະ ໃນໃຈ ໃນຈິດໃຈເນາະ. ເນາະ ແມ່ນ ບໍ່ມັກນີ້ ພັດມັກຜູ້ບ່າວໂຕເຂົາບໍ່ຢາກແຕ່ງນີ້. ເຂົາພັດບໍ່ຢາກພ້ອມເນາະ ໄອ້ເນາະ. ບໍ່ ຜູ້ນີ້ພັດຄົນບໍ່ໄດ້ຫຼິ້ນ ຄົນບໍ່ໄດ້ກິນ. ເອີນະ ອັນນັ້ນ ຢູ່ເຊີຍໆ ບໍ່ລາວເວົ້ານີ້ ຄົງຮູ້ຈັກຫຼາຍແຫຼະເນາະ. ບັດຜູ້ນັ້ນພັດມັນຍາກນີ້ບໍ່ ຫຼືວ່າແນວໃດ ຫຼືວ່າຈັ່ງໃດ ຫຼືວ່າເພິ່ນຈັ່ງໃດເນາະ ຈັ່ງວ່າບໍ່ມັກບໍ່ເອົາເລີຍຫັ້ນນະ. ລົມກັນຈົນວ່າໄປກ່ຽວເຂົ້າກ່ຽວນ້ຳນຳກັນ. ໂອ້ຍ ຈັ່ງແຫຼະ ເພິ່ນວ່າມີຜູ້ສາວແລ້ວເນາະ. ບໍ່ ແຕ່ກີ້ລາວກໍບໍ່ໄດ້ເວົ້າວ່າມີຜູ້ສາວເນາະ ລາວກໍເອີຍອັນນີ້ແຫຼະ. ລາວຢ້ານຮີດນີ້ບໍ່ ກະປະມານ ລາວເວົ້າໃສ່ເຈົ້າບໍ່? ລາວເວົ້າແນວໃດ? ເວົ້າວ່າເດີ ຟັງດູ ມັນເອົາໄປໃຫ້ເຮົາ ເອົາງົວມາຈ້ຳອອກ ແລ້ວເມືອແຕ່ງຢູ່ພຸ້ນອີກ. ລາວກໍເວົ້າ ລາວວ່າ ຄັນເຈົ້າຊິເອົາຂ້ອຍ ຂ້ອຍຊິເອົາງົວໃຫ້ເຈົ້າ ລາວວ່າ ຊິເອົາລົງແລະ ຮີດເຈົ້າກິນຫຍັງ ລາວຈົນຖາມ ລາວຖາມແມ່ຍ່າຂ້ອຍ ຈັ່ງຍ້ອນຂ້ອຍເປັນຕາຂ້ອຍນີ້ ຜີມັນໄດ້ຍິນແລະບໍ່ໄດ້ກິນ. ໂອ້ ມັນບໍ່ໄດ້ ຂ້ອຍຊິບອກແຈ້ງຊະ. ບັດອັນຮອດມື້ມັນລະປີ້ນຄວາມໃໝ່. ບັດຮອດໃໝ່ ມື້ໃໝ່ລະປີ້ນຄວາມໃໝ່ວ່າຂ້ອຍມີຜູ້ສາວແລ້ວ. ບັດເວລາຂ້ອຍປາດຕາຂ້ອຍຂຶ້ນແລ້ວ ບັດນີ້ປີ້ນໃໝ່ ຂ້ອຍມີຜູ້ສາວແລ້ວ. ເອີ ຂ້ອຍບໍ່ເອົາເດີບັດນີ້. ເອີ ຂ້ອຍບໍ່ເອົາ ເຈົ້າກໍເຖົ້າແລ້ວ ລາວເວົ້າ. ໂອ້ ລາວເວົ້າໃສ່ເຈົ້າຄັກປານນັ້ນພຸ້ນ. ເວົ້າໃສ່ໝູ່ ພຸ້ນ ເພາະວ່າ ເຈົ້າເວົ້າໃສ່ເຈົ້າໜ້າຕໍ່ໜ້າ ບໍ່ໄດ້ເວົ້າເນາະ. ບໍ່ໄດ້ເວົ້າ. ໂອ້ ຄັນເວົ້າຕໍ່ໜ້າຂ້ອຍກໍຊິໃສ່ເພິ່ນແລ້ວແຫຼະ. ອັນນີ້ເພິ່ນບໍ່ໄດ້ເວົ້າ. ໂອ້ ພາລະຕົວນີ້ ພາລະຕົວນັ້ນ ເພາະວ່າ ບໍ່ກ່ຽວດອກ. ຈົນລາວມາຖາມແມ່ຍ່າ ຂ້ອຍຖາມໃນເຮືອນ ຂ້ອຍກໍຢູ່ນຳກັນ. ບໍ່ ແມ່ເຖົ້າລາວວ່າ ອັນຄ່າຫົວອັນລູກສາວຈະຫຼາຍປານໃດ? ໂອ້ ຈະຄືອັນຮີດເຈົ້າກິນຫຍັງລະ. ໂອ້ ຖາມ ລາວຈະມາຖາມເອງ. ໂອ້ ລາວຖາມຄັກແນ່ເນາະ. ແລ້ວແມ່ຍ່າເຂົາວ່າ ແມ່ຍ່າເຂົາວ່າກິນຄວາຍວ່າ. ເອີ ກິນຄວາຍແລ້ວຂ້ອຍບໍ່ມີ. ຄັນກິນງົວຂ້ອຍມີ ຂ້ອຍຊິເອົາອອກໃຫ້. ລາວນັ້ນເວົ້າ. ໄດ້ຍິນຊັ້ນແລ້ວ ຄວາຍນີ້ບໍ່ໄດ້ລາວວ່າ. ແມ່ຍ່າເຂົາເວົ້າຢອກຊື່ໆວ່າກິນຄວາຍ ງົວກໍໄດ້. ເລີຍຕາຂ້ອຍກໍບໍ່ເຫັນຫົງ. ວ່ານີ້ຄືລາວໄປເວົ້າໃນເຮືອນຜີນະ ຜີມັນໄດ້ຍິນບໍ່? ຜີໄດ້ຍິນ ຜົວຂ້ອຍນີ້ໄດ້ຍິນ ຂ້ອຍຊິເວົ້າແຈ້ງ. ໂອ້ ໄປເວົ້າໃນເຮືອນ ເຂົາເວົ້າຢູ່ບ່ອນອື່ນ ມັນບໍ່ໄດ້ຍິນແມ່ນບໍ່? ເວົ້າຢູ່ບ່ອນອື່ນກໍໄດ້ ອັນນີ້ເວົ້າກໍໂຕໃນເຮືອນໃນຕະຫຼາດ. ໄປຖາມໃນເຮືອນໂລດ. ໄປຖາມກໍໂຕ ເຮືອນຜີ ເຂົ້າມັນຊ້ຳ. ໂອ້ ເຂົ້າແລ້ວແມ່ຍ່າຂ້ອຍ. ໂອ້ ອະທິບາຍໄດ້ ແລ້ວບັດແລ້ວຕາຂ້ອຍເປັນແນວນີ້ແຫຼະ ເພິ່ນໂລດເລີຍມາຢາມຢູ່ ມາຢາມແຕ່ນັ້ນແນວນີ້ແຫຼະ ບັດແລ້ວບາງໄປບາງໄປແລ້ວແລ້ວ. ບາງໄປບາງໄປ ດຽວນີ້ເຮົາບໍ່ເຫັນຮອດກິນ. ໜ້າກໍບໍ່ເຫັນ. ຕີວ່າເຖົ້າອີກ ກາຍມາກໍບໍ່ຖາມອີກ. ເຫັນກັນ ຕີວ່າເຖົ້າ ຕີວ່າ ລູກເພິ່ນຫັ້ນຖາມ ລູກເພິ່ນນະ ລູກມາ ອີນັ້ນໄດ໋. ເອີ ເອົາຄວາມມາຕິດເນາະ ມັນຕິດແລ້ວ ມັນຕິດໄດ້ ຂ້ອຍເອົາເງິນໃຫ້ມັນເດ້. ຕອນນັ້ນໄປກ່ຽວເຂົ້າພ້ອມແລ້ວ ເຮີ້ຍ ເອົາໃຫ້ແດ່ ໃຫ້ລູກແດ່ເງິນ ຈົນເອີ້ນເຮີ້ຍໄດ໋. ເອີ ຊິວ່າແນວໃດ ຍັງໃຈຂ້ອຍມັນເປັນກະວົນກະວາຍ. ຈົນໄປກ່ຽວເຂົ້າກິນນ້ຳ ຈົນເຮັດຢູ່ເຮັດກິນນຳກັນ ເຂົາວ່າເຮີ້ຍ ແລ້ວສະນັ້ນວ່າເປັນຜົວເປັນເມຍນະ. ເອີ ອັນນັ້ນແຫຼະ ໃຫ້ລູກແດ່ເຮີ້ຍ. ເຮົາກໍເອົາໃຫ້ ຖ້າຈະວ່າເອົາກັນແລ້ວ ວ່າເອົາກັນແລ້ວ ເອົາກັນແລ້ວ ຍັງບໍ່ທັນໄດ້ຂໍ. ເອີ ເຂົາກໍເອົາແລ້ວ ຂ້ອຍລະວ່າ ບັດນີ້ໂລດ ເພິ່ນຊົງຊຽງມາ ຂ້ອຍມີຜູ້ສາວແລ້ວ ຂ້ອຍບໍ່ມັກນຳເຈົ້າ ຂ້ອຍຢ່າແລ້ວ. ໂອ້ ຢ່າກໍຢ່າວະ ຢ່າວະ ອີ່ຫຼີ ຢ່າງ່າຍຢ່າດາຍ. ບັດຕອນມັກຕອນຮັກກໍໄດ້ ສະລະໃຜສະລະເຂົ້າມາກ່ອນ ເພິ່ນບໍ່ເຂົ້າມາຫາເຈົ້າກ່ອນ ມາກ່ຽວເຂົ້າຊ່ອຍນະ ກໍເພິ່ນແລ້ວ. ໃຫ້ເຂົາເຈົ້າຕິດຕໍ່ໃຫ້ ໄປຂໍເບີໂທ. ເອີ ກໍບໍ່ໃຫ້ ຂ້ອຍຢ້ານລາວຕົວະຫັ້ນ ຂ້ອຍບໍ່ເຊື່ອ ຢ້ານລາວບໍ່ໃຫ້ ຢ້ານວ່າລາວບໍ່ໃຫ້ຂໍຫັ້ນນະ ຂ້ອຍກໍຍັງບໍ່ເຊື່ອໝູ່ຫັ້ນນະ ຂໍໃຫ້. ບໍ່ ເຈົ້າວ່າໃຫ້ໂລດ ລາວໃຫ້ຂໍ. ເອີ ກໍຍັງບໍ່ເຊື່ອ ຍັງບໍ່ຢາກໃຫ້. ບັດລາວມາລະເອງ ຈັ່ງໄດ້ເອົາກັນ ເບີໂທຫັ້ນ. ເອີ ເຂົາບໍ່ຄ່ອຍເບິ່ງຢູ່ ມື້ ກໍຈົນວ່າໄປໄຮ່ໄປນານຳກັນ ຍ່າງນຳກັນ ເຮັດຢູ່ເຮັດກິນໃຫ້ກັນເດ້. ໂອ້ຍ ເຮັດຢູ່ເຮັດກິນນຳກັນ ຫັກໜໍ່ໄມ້ກໍຫັກນຳກັນ ໂອ້ຍ ຕຽງກັນ ນັ່ງຢູ່ນຳກັນ. ເວົ້າງ່າຍໆ ວ່ານະ ໂອ້ຍ ອັນຈ້ຳແຈ່ວລວກຜັກກໍກິນນຳກັນ. ໂອ້ ນັ້ນລະລາວ ຈົນໜຶ້ງເຂົ້າໜຶ້ງນ້ຳ ເຫັນໜ້າລາວຈະອົກຫັກແລ້ວ. ອາດຈະເພາະລາວອົກຫັກ ລາວຈັ່ງບໍ່ຢາກວົນຢາກວາຍນຳໃຜນີ້ ແບບວ່າຍັງບໍ່ຢາກ ຈະເວົ້າໄປເລື້ອຍໆນະ ມີຜູ້ເວົ້າ ເວົ້າໄປໃຫ້ມັນມ່ວນ ແບບເບື່ອບໍ່ ຫຼືວ່າຈັ່ງໃດ ຫຼືວ່າຈັ່ງໃດ? ຄືໃນໃຈກໍເບື່ອແດ່ ຄືໃນໃຈກໍບໍ່ເບື່ອແດ່. ແບບວ່າເຮົາຍັງ ເມຍນີ້ມັນຍັງບໍ່ໄດ້ ເວົ້າຊັ້ນເສຍ. ຍັງຢູ່ໃນອັນຊ່ວງທຳໃຈຢູ່. ແນວນັ້ນ ກໍຄິດຢູ່ ມື້ນັ້ນກໍຖາມລາວ ໄປກັບປ້າແມ່ມີ ລູກສາວລາວຕອບ ລາວບໍ່ຕອບຊ້ຳ. ກໍວ່າເຈົ້າມາຫຍັງນີ້ ລູກສາວລາວມາແປງໂທລະສັບ ລາວບໍ່ຕອບຂໍ້ຄວາມ. ລາວໄປລັກສາມກັບລູກສາວລາວ ແຕ່ຂ້ອຍໄປຂາຍໂອນຳແມ່ມີຫັ້ນ ລາວແວ່ນເບິ່ງຕູ້ ລາວເອົາຕູ້ໄປອັນ ໄປແປງນະຫັ້ນເດ້ ເພິ່ນໄປແປງໂທລະສັບ. ຂ້ອຍລະຖາມວ່າມາຫຍັງເຮີ້ຍ ໂຕແຕ່ຖາມກ່ຽວຕົວເອງກໍໄດ້ ເພິ່ນບໍ່ຕອບຂໍ້ຄວາມ. ໂອ້ໂຫ ແຕ່ລູກສາວມາແປງໂທລະສັບ ອີນີ້ມັນຫັ້ນ. ລາວມາແປງໂທລະສັບ. ຂໍແປງໂທລະສັບ ພຸ້ນນະ ເພິ່ນ ຜູ້ບ່າວຫັ້ນບໍ່ວົນບໍ່ວາຍເລີຍ ບໍ່ປາກ ບໍ່ປາກ ບໍ່ແນມເບິ່ງອີກ ຊິມາເບື່ອກັນແນວນັ້ນບໍ ແມ່ໃຫຍ່ ເປັນແນວໃດ? ແຕ່ວ່າລາວບໍ່ຫານບໍ່ຈັກ ຈັກແລ້ ວ ອາຍບໍ່? ຢ້ານອາຍເນາະ ຢ້ານອາຍຕົວະ ຢ້ານອາຍຫຼາຍກວ່ານະເຮົາວ່າ ຈັກແລ້ວ ຖາມໂລດແລ້ວ ເຈົ້າພໍ່ຈະຖາມໂລດ ຈັບຄໍເສື້ອມາ. ເປັນແນວໃດຊິ ເຈົ້າລືມແລ້ວບໍ່ຊິເນາະ ອັນເລື່ອງເກົ່າໆຫຼັງໆ ຊີ້ເນາະ. ຈະຢ້ານຂ້ອຍເອົາ ຂ້ອຍກໍບໍ່ເອົາເຈົ້າດອກ ໃຫ້ເວົ້ານຳກັນແດ່ວ່າຊີ້ເນາະ. ຫາກເວົ້າແຕ່ຂ້າງບ້ານ ເຂົາເວົ້າຈັກຄົນແຕ່ຂ້າງບ້ານ ຢ້ານຂ້ອຍເອົາ ຂ້ອຍບໍ່ເອົາດອກ ຂ້ອຍເວົ້າຊີ້ນະ. ເຫັນວ່າເຈົ້າບໍ່ມັກ ຂ້ອຍມັກກໍບໍ່ໄດ້ດອກ ຂ້ອຍ ແມ່ນແຫຼະ ເຈົ້າບໍ່ເອົາຂ້ອຍ. ຫາກເວົ້າຊະໂມຫັ້ນນະ ຮອດຫູລະ ຫາກຊິຮອດແລ້ວແຫຼະ. ກໍຢ່າລະດອກ ເວົ້າພື້ນກໍຢ່າລະ ລາວເຮັດເອງລາວ ເຮົາກໍບໍ່ໄດ້ເຮັດແຕ່ລາວເນາະ ຄຳວ່າເຮົາວ່າຮອດມື້ມັນເຮົາບໍ່ເອົາລາວ ກໍຊິໄຄຫັ້ນນະ. ລາວບອກໄປກ່ຽວເຂົ້າຈົນແລ້ວ ວ້າ ແລ້ວຖົງໜຶ່ງ. ຫຼືວ່າປັ່ນແຕ່ມັນຍັງວ່າ ຈົນປັ່ນແລ້ວ ເຮົາວ່າລາວບໍ່ໄດ້ໃຫ້ ປັ່ນຈົນໄປຊ່ອຍ ໄປ ຈັບກະເປົາ ໃຫ້ແມ້ຈັກສອງສາມສອບເນາະ. ແລ້ວລາວບໍ່ໄດ້ໃຫ້ແລ້ວບໍ່ ເຂົາເປັນເຂົ້າເປັນນ້ຳ ບໍ່ແລ້ວ ລາວໃຫ້ແນວ ປົກກະຕິກັນ ເນາະ ຜູ້ບ່າວຜູ້ສາວກໍແມ່ນ ຄັນເຮົາບໍ່ເອົາແລ້ວເຮົາກໍໃຫ້ເຂົາເຈົ້າໄດ້. ປົກກະຕິຄັນເຮົາເອົານີ້ ເຮົາເອົາກັນເປັນລູກເປັນເມຍນີ້ ເຮົາບໍ່ໃຫ້ກໍໄດ້ ແຕ່ວ່າອັນນີ້ເຮົາເວົ້ານ້ຳໃຈຫັ້ນນະ ໝູ່ມາເຮັດຊ່ອຍ ລາວບໍ່ໃຫ້ ໃຫ້ແລ້ວກໍຢາກໃຫ້ລາວກິນຊະ. ນັ້ນລະ ເພາະວ່າຄົນກິນແຮງບໍ່ຕາຍນະ ເຂົາວ່າ. ແມ່ນແຫຼະ ກິນແຮງມັນຊິຕາຍ. ອໍ ຂ້ອຍກໍບອກໄປແນວນີ້ແລ້ວໄດ໋ ບັດນີ້ ຄຽດນຳ ເຂົາກໍຍັງຮ້າຍຄືກັນ ຮ້າຍຄືກັນແຫຼະເນາະ. ແຕ່ວ່າຄຽດອັນແຮງ ອັນນັ້ນໂຕ ອັນນີ້ແມ່ນ ອັນໂຕຕາບອດນະ ບໍ່ແມ່ນວ່າຄິດຫຼາຍເນາະ ເລື່ອງກັບຜີຫັ້ນເນາະ. ຜີເຮົາ ຜົວເຮົາຖາມຫັ້ນນະ ຜົວວ່າໂຕເກົ່າຍັງບໍ່ແລ້ວ ໄປຊິເອົາໂຕໃໝ່ ໄປສ່ຽງເບິ່ງນຳນາງທຽມຫັ້ນ ແລ້ວລາວຮ້າຍຢ່າງໃຫຍ່ເລີຍເນາະ. ມັນອອກ ແລ້ວເຂົາກໍເຮັດໃຫ້ເພິ່ນກິນ ເພິ່ນວ່າຈະກິນ ຈະກິນໂຕໃຫຍ່ ເພິ່ນວ່າກິນສັດໃຫຍ່ ແລ້ວໄປໂຊປູນບ້ານຂ້ອຍແດ່ ແລ້ວກໍໄປຊື້ເອົານຳເຂົາ 1000 ອໍ ໄປຈ້ຳໃຫ້ນະກະແຈ້ງເລີຍ ເຫັນ ບໍ່ ແຕ່ອັນຈ້ຳໃສ່ແລ້ວກໍຕານີ້ສະຫວ່າງເອົາເລີຍບໍ່? ຕາກໍສະຫວ່າງເລີຍ ແລ້ວກໍມັນຫຼາຍແນວຫຼາຍ ແລ້ວກໍຜີໄທນຳ. ໂອ້ ຫຼາຍແນວອີ່ຫຼີ ເຂົາເວົ້ານີ້. ໂອ້ ເນາະ ບໍ່ໜ້າເລີຍເນາະ ຜູ້ບ່າວກໍບໍ່ໜ້າຊິເຮັດແບບນັ້ນເລີຍ. ວ່ານີ້ແຫຼະ ທຳອິດກໍພັດເພິ່ນມາຫາເຮົາກ່ອນ ມັນບໍ່ແມ່ນເຮົາເຂົ້າໄປຫາເພິ່ນ. ເຂົາວ່າ ເພິ່ນລະມາຫາ ເພິ່ນຢາກໄດ້ເບີໄດ້ໃນນັ້ນແຫຼະ ເພິ່ນເວົ້ານຳໝູ່ຫັ້ນແຫຼະ. ຂ້ອຍກໍຍັງບໍ່ເຊື່ອ ຂ້ອຍກໍຍັງບໍ່ໃຫ້ ຂ້ອຍກໍຍັງບໍ່ໃຫ້ ບັດເພິ່ນເຂົ້າມາເອງ ຈະຄ່ອຍໄດ້ໃຫ້. ໂອ້ ມາວ່າໄດ້ ມາວ່າ ຂ້ອຍຂໍແດ່ແຕ່ນັ້ນບໍ່? ຂໍເຟສຂໍລາຍເບີນະ. ແຕ່ຂ້ອຍກໍຍັງຕົວະຢູ່ນະ ຂ້ອຍບໍ່ມີ ເຈົ້າມີແລ້ວຈະຫຼິ້ນໂທລະສັບຢູ່ ຫຼິ້ນກໍຫຼິ້ນໂທລະສັບລູກຂ້ອຍ ແມ່ນໂທລະສັບຂ້ອຍ. ໂອ້ ເຈົ້າບໍ່ຢາກ ພິລຶກເນາະ. ຢ່າ ຕູ້ພາຍມາປອບໃຈເດີ ຕູ້ພາຍເດີ. ຢ່າງວ່າ ປອບໄດ້ ປອບໃຈໄດ້ ປອບໃຈໄດ້. ກໍແມ່ນນັ້ນແຫຼະ ແຕ່ນ້ຳອອກແກງມັນກໍຍັງບົກເນາະ. ແມ່ນແຫຼະ ບ້ານເຮົາຂຶ້ນເນາະ. ແມ່ນ ເປັນຫຍັງ ມັນຜູ້ຊາຍມັນກໍຫຼາຍຢູ່ໃນໂລກ. ກະເທີນວ່າບໍ່ເອົາແລ້ວກໍທຳໃຈໄປ ລາງເທື່ອກໍໄດ້ຜູ້ໃໝ່ກໍມີ. ຄຳວ່າມີໜິ້ນມີແໜ້ນ ຄັນບໍ່ມີກໍມັນກໍບໍ່ໄດ້ຈັກຄົນ ແລ້ວກໍຢ່າເນາະ ເກີດເປັນຄົນຊັ້ນນີ້. ເພາະວ່າເຈົ້າວ່າຂ້ອຍຄືກັນ ຄວາມມັກນະມັນມັກ ເຫັນມັນກໍມັກຫັ້ນແຫຼະ. ລາງເທື່ອມັນກໍພໍໄດ້ແຕ່ລົມ ມັກພໍຫຍັງ ມັກພໍລາວຄົນບໍ່ໄດ້ຫຼິ້ນບໍ່ໄດ້ກິນ. ລາວບໍ່ໄດ້ກິນ ວ່າຊັ້ນກໍບໍ່ໄດ້ກິນເມັດນ້ອຍ. ໂຕນ້ອຍໂຕໃຫຍ່ລາວກໍບໍ່ໄດ້ກິນເນາະ. ລາວສູບແຕ່ຢາຊື່. ອໍ ຢາລາວສູບ ກາແຟກໍລາວກິນ. ກິນທຳມະດາຢູ່ດອກ. ເວົ້າບໍ່ໄດ້ເລື່ອງນັ້ນ. ວ່າຄັນເອົາ ຂ້ອຍຊິເອົາເມືອເຮືອນ ເມືອເຮືອນກໍເອົາເມືອ ກໍວ່າບໍ່ຍາກ. ເອົາ ລູກກໍໃຫຍ່ບໍ່ໄດ້ເນາະ ກໍລູກເຈົ້າ. ບາດນີ້ເຮັດໃດ ບາດນີ້ຕູ້ພາຍບໍ່ຊິມາຢູ່ ບາດນີ້ບໍ່ຕູ້ ຢູ່ຖຽງນາ. ເຈົ້າພົນມາແລ້ວເດ້. ຍັງວ່າແລ້ວ ມາແລ້ວກໍເພິ່ນວ່ານັ້ນ ຟັງເບິ່ງເພິ່ນນີ້ແຫຼະ ເພິ່ນຍັງທຳໃຈບໍ່ໄດ້. ບໍ່ແມ່ນ ບໍ່ແມ່ນ. ຍັງທຳໃຈບໍ່ໄດ້ເພິ່ນວ່າ. ທຳໃຈບໍ່ໄດ້ເນາະ ລໍຖ້າ ລໍຖ້າ. ເອົ້າ ໄດ້ແມ່ໃຫຍ່ ພາໄປເຮັດອັນນັ້ນບໍ່ບາດນີ້? ເອົ້າ ຢູ່ດີມີແຮງ ຢູ່ດີມີແຮງ. ສະບາຍດີ. ໂດຍ ໂດຍ ເອົ້າ ຈົບຄລິບພີ່ນ້ອງ ຄລິບໜ້າພໍ້ກັນໃໝ່. ແມ່ນ.